ສະບາຍດີພີ່ນ້ອງທຸກທ່ານ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ລາຍການໃຫ້ກຳລັງໃຈໂດຍພະຄຳຂອງພະເຈົ້າອີກເທື່ອໜຶ່ງ. ພີ່ນ້ອງທີ່ຮັກ, ພີ່ນ້ອງເຄີຍເມື່ອຍກາຍ, ເຄີຍເມື່ອຍໃຈ, ແຕ່ວ່າການເມື່ອຍກາຍນີ້ນະພີ່ນ້ອງ, ເມື່ອໄດ້ກິນອາຫານໃສ່, ເມື່ອໄດ້ພັກຜ່ອນ, ຮູ້ສຶກວ່າມັນຟື້ນຟູໄວ. ແຕ່ວ່າການເມື່ອຍໃຈມັນຕ້ອງໃຊ້ເວລາ, ມັນຈະມີຜົນກະທົບໄປທາງລະບົບຂອງຮ່າງກາຍ. ເພາະສະນັ້ນພີ່ນ້ອງ, ເມື່ອເວລາເຮົາເຮັດວຽກໄປ, ເມື່ອເວລາເຮົາຮັບໃຊ້ພະເຈົ້າໄປ, ພີ່ນ້ອງເຄີຍເປັນບໍ່? ບາງເທື່ອຮູ້ສຶກວ່າຈິດໃຈມັນອ່ອນແຮງ. ເພາະສະນັ້ນເຮົາຈະຟື້ນຟູຫົວໃຈແຫ່ງການຮັບໃຊ້ຂອງເຮົານີ້ໄດ້ຢ່າງໃດ? ຂໍເຊີນພີ່ນ້ອງເປີດພະຄຳຂອງພະເຈົ້ານຳກັນ. ໃຫ້ພີ່ນ້ອງໄດ້ເປີດໃນໂຍຮັນບົດທີ 15 ຂໍ້ທີ 1 ເຖິງຂໍ້ທີ 8. ເຮົາເປັນເຄືອອະງຸ່ນອັນແທ້ຈິງ ແລະ ພະບິດາເຈົ້າຂອງເຮົາເປັນຜູ້ດູແລ ແລະ ຮັກສາ. ກິ່ງທຸກກິ່ງໃນເຮົາທີ່ບໍ່ເກີດຜົນ, ພະອົງກໍຈະຊົງລິເສຍ, ແລະ ກິ່ງທຸກກິ່ງທີ່ເກີດຜົນ, ພະອົງກໍຊົງຕອນເພື່ອໃຫ້ເກີດຜົນຫຼາຍຂຶ້ນ. ພວກເຈົ້າຖືກຕອນແລ້ວດ້ວຍຖ້ອຍຄຳທີ່ເຮົາໄດ້ກ່າວແກ່ພວກເຈົ້ານັ້ນ. ຈົ່ງເຂົ້າສະໜິດຢູ່ໃນເຮົາ ແລະ ເຮົາເຂົ້າສະໜິດຢູ່ໃນພວກເຈົ້າ. ກິ່ງຈະເກີດຜົນເອງບໍ່ໄດ້ ນອກຈາກຈະຕິດຢູ່ກັບເຄືອສັນໃດ. ພວກເຈົ້າຈະເກີດຜົນເອງບໍ່ໄດ້ ນອກຈາກຈະເຂົ້າສະໜິດຢູ່ໃນເຮົາສັນນັ້ນ. ເຮົາເປັນເຄືອອະງຸ່ນ, ພວກເຈົ້າເປັນກິ່ງ. ຜູ້ໃດທີ່ຢູ່ໃນເຮົາ ແລະ ເຮົາຢູ່ໃນຜູ້ນັ້ນ, ຜູ້ນັ້ນແຫຼະຈະເກີດຜົນຫຼາຍ. ເພາະຖ້າແຍກຈາກເຮົາແລ້ວ, ພວກເຈົ້າບໍ່ສາມາດເຮັດສິ່ງໃດໄດ້. ຖ້າຜູ້ໃດບໍ່ເຂົ້າສະໜິດຢູ່ໃນເຮົາ, ຜູ້ນັ້ນກໍຈະຖືກຕັດຖິ້ມເສຍເໝືອນກິ່ງ ແລະ ກໍຫ່ຽວແຫ້ງໄປ ແລະ ຖືກເກັບໄປເຜົາໄຟເສຍ. ຖ້າເຈົ້າທັງຫຼາຍຫາກເຂົ້າສະໜິດຢູ່ໃນເຮົາ ແລະ ຖ້ອຍຄຳຂອງເຮົາຝັງຢູ່ໃນພວກເຈົ້າແລ້ວ, ພວກເຈົ້າປາດຖະໜາສິ່ງໃດຈົ່ງຂໍ, ແລ້ວສິ່ງນັ້ນກໍຈະເກີດມີແກ່ເຈົ້າ. ໃນການນີ້ແຫຼະ ພະບິດາເຈົ້າຂອງເຮົາໄດ້ຮັບກຽດຕິຍົດ ເມື່ອພວກເຈົ້າເກີດຜົນຫຼາຍ, ພວກເຈົ້າຈຶ່ງເກີດເປັນສາວົກຂອງເຮົາ. ອາເມນ. ໃຫ້ເຮົາມີໂອກາດໄດ້ອະທິຖານນຳກັນພີ່ນ້ອງ. ຮາເລລູຢາ, ສັນລະເສີນນະມັດສະການພະອົງ, ພະບິດາເຈົ້າ. ພວກລູກຮັກພະອົງ, ພະເຢຊູຄຣິດເຈົ້າ, ພວກລູກສຳນຶກໃນພະຄຸນຂອງພະອົງ. ມື້ນີ້ຂໍພະວິນຍານບໍລິສຸດເຈົ້າຊົງນຳຖ້ອຍຄຳຂອງພະເຈົ້າທີ່ຂ້ານ້ອຍຈະກ່າວ, ໃຫ້ການນຳຂອງພະອົງນັ້ນໄດ້ສຳຜັດທຸກສ່ວນໃນຊີວິດຂອງຂ້ານ້ອຍ, ໃນພະນາມພະເຢຊູຄຣິດເຈົ້າ. ອາເມນ. ພີ່ນ້ອງທີ່ຮັກ, ຈາກຄຳພີທີ່ເຮົາໄດ້ອ່ານຜ່ານໄປນັ້ນ, ເຮົາໄດ້ເຫັນຄວາມຈຳເປັນສາມຢ່າງທີ່ສຳຄັນ ທີ່ຈະຮື້ຟື້ນຫົວໃຈແຫ່ງການຮັບໃຊ້ຂອງເຮົາຄືນໃໝ່. ເຮົາຊິມາເບິ່ງຄວາມຈຳເປັນປະການທີໜຶ່ງ ພີ່ນ້ອງ. ຄວາມຈຳເປັນປະການທີໜຶ່ງນັ້ນ ຕ້ອງເຂົ້າສະໜິດຢູ່ໃນພະເຈົ້າ. ພະຄຳຂອງພະເຈົ້າບອກວ່າ ຕ້ອງເຂົ້າສະໜິດຢູ່ໃນພະເຈົ້າ. ເຮົາຈະເຂົ້າສະໜິດໃນພະເຈົ້າແບບໃດລະພີ່ນ້ອງ? ອັນທີໜຶ່ງ ພີ່ນ້ອງ, ເຮົາເຂົ້າສະໜິດໃນການອ່ານພະຄຳຂອງພະເຈົ້າ. ເປັນຄຣິສຕຽນ, ເປັນຜູ້ທີ່ເຊື່ອ ພີ່ນ້ອງ, ເຮົາທັງຫຼາຍຈຳເປັນຈະຕ້ອງເຂົ້າສະໜິດໃນການອ່ານພະຄຳຂອງພະເຈົ້າ. ອ່ານສະໝ່ຳສະເໝີ, ອ່ານດ້ວຍຄວາມເຊື່ອ, ອ່ານຕະຫຼອດເວລາ, ອ່ານດ້ວຍຈິດໃຈທີ່ຈົດຈ່ອ, ຢາກເຂົ້າໃຈພະຄຳຂອງພະເຈົ້າ, ຢາກເຊື່ອຟັງຖ້ອຍຄຳຂອງພະເຈົ້າ. ມີຫຍັງອີກພີ່ນ້ອງ? ສະໜິດແນວໃດອີກ? ເຂົ້າສະໜິດໃນການອະທິຖານພະເຈົ້າ. ເຮົາທັງຫຼາຍຈຳເປັນຕ້ອງອະທິຖານພະເຈົ້າຢ່າງສະໝ່ຳສະເໝີ, ບໍ່ວ່າຈະເປັນການອະທິຖານເພື່ອພັນທະກິດ, ອະທິຖານເພື່ອສ່ວນລວມ, ເພື່ອຄົນອື່ນ ແລະ ອະທິຖານເພື່ອສ່ວນຕົວ. ເຮົາສາມາດລົມກັບພະເຈົ້າ, ສົນທະນາກັບພະເຈົ້າ, ອະທິຖານຕໍ່ພະເຈົ້າ ແລະ ບອກຄວາມຕ້ອງການຂອງເຮົາຕໍ່ພະເຈົ້າ. ອັນນີ້ພີ່ນ້ອງທີ່ຮັກ, ມັນຈຳເປັນຕ້ອງໃຊ້ເວລາກັບພະເຈົ້າ ແລະ ເຂົ້າສະໜິດໃນການນະມັດສະການພະເຈົ້າ, ໃນການນະມັດສະການພະເຈົ້າ. ເພາະວ່າຢູ່ໃນການນະມັດສະການນີ້ມີຫຍັງພີ່ນ້ອງ? ຖ້າພີ່ນ້ອງໄປໃນໂບດໃນການນະມັດສະການຂອງພະເຈົ້ານັ້ນ, ຢ່າງໜ້ອຍໆ ພີ່ນ້ອງໄດ້ຮ້ອງເພງຖວາຍກຽດແກ່ພະເຈົ້າ. ພີ່ນ້ອງໄດ້ຟັງຖ້ອຍຄຳຂອງພະເຈົ້າ, ໄດ້ອະທິຖານ, ໄດ້ມີໂອກາດຮັບໃຊ້ພະເຈົ້າ ໃນການນະມັດສະການພະອົງໃນດ້ານຕ່າງໆ. ເພາະສະນັ້ນ ຄຳວ່າເຂົ້າສະໜິດນັ້ນ ພີ່ນ້ອງ ໃຫ້ຢູ່ໃກ້ ໃຫ້ຕິດສະໜິດເນາະ, ບໍ່ໃຫ້ຫ່າງ, ໃຫ້ສະໝ່ຳສະເໝີ. ສະນັ້ນ ຂໍພະເຈົ້າຊ່ວຍພີ່ນ້ອງທັງຫຼາຍ ແລະ ຂ້ານ້ອຍເຊັ່ນດຽວກັນ ທີ່ຈະເຂົ້າສະໜິດໃນພະອົງ. ຢູ່ໃນພະຄຳຂອງພະເຈົ້າ ກິດຈະການ ພີ່ນ້ອງ ບົດທີ 2 ຢູ່ໃນຂໍ້ທີ 40 ເຖິງຂໍ້ທີ 42 ແລະ ຂໍ້ 46. ໃນຄຣິສຕະຈັກຍຸກແລກເກີດການຟື້ນຟູໃຫຍ່. ເຮົາຊິເຫັນວ່າຜູ້ເຊື່ອເຮັດຫຍັງ ພີ່ນ້ອງ? ເຂົາຕ້ອງການໃນການຟັງຖ້ອຍຄຳຂອງພະເຈົ້າ, ເຂົາໃຊ້ເວລາຢູ່ຮ່ວມກັນ ນະມັດສະການພະເຈົ້າ, ຢູ່ຮ່ວມກັນເພື່ອຮັບໃຊ້ເຊິ່ງກັນແລະກັນ ພີ່ນ້ອງ. ອັນນີ້ຄືການເຂົ້າສະໜິດກັບພະອົງ. ແລະ ຢູ່ໃນບົດທີ 3 ຂໍ້ທີ 1 ກໍເຊັ່ນດຽວກັນ ພີ່ນ້ອງ. ເຮົາຊິເຫັນວ່າໃນຄຣິສຕະຈັກຍຸກແລກນີ້ມີການອະທິຖານ. ສະນັ້ນ ຊີວິດຄຣິສຕຽນຂອງເຮົາຢູ່ໃນຄຣິສຕະຈັກ ເຮົາໃຫ້ຄວາມສຳຄັນຢ່າງນີ້ບໍ່ ພີ່ນ້ອງ? ເຮົາເຂົ້າສະໜິດກັບພະອົງແລ້ວຫຼືຍັງ? ອັນນີ້ເປັນອັນທີໜຶ່ງ ພີ່ນ້ອງ ທີ່ຈະຮື້ຟື້ນຫົວໃຈແຫ່ງການຮັບໃຊ້. ເມື່ອເຮົາເບິດໄຟ, ເມື່ອເຮົາທໍ້ແທ້, ເມື່ອເຮົາອ່ອນແອ, ພະເຈົ້າຈະເປັນຜູ້ເສີມກຳລັງເຮົາ. ຖ້າເຮົາຫ່າງຈາກພະເຈົ້າ, ເຮົາອ່ອນແອ, ເຮົາແຮ່ງຫ່າງ, ອ່ອນແອ, ເຮົາແຮ່ງຫ່າງ, ເຮົາແຮ່ງຈະອ່ອນແອໄປເລື້ອຍໆ ພີ່ນ້ອງ. ເຮົາບໍ່ຈະສາມາດຮື້ຟື້ນຫົວໃຈແຫ່ງການຮັບໃຊ້ຄືນໃໝ່ໄດ້. ດັ່ງນັ້ນ ພີ່ນ້ອງທີ່ຮັກ, ຖ້າເຮົາຮູ້ສຶກວ່າເບິດໄຟ, ຮູ້ສຶກວ່າອ່ອນແຮງ, ເປັນໂອກາດທີ່ເຮົາຈະທົບທວນ, ເປັນໂອກາດທີ່ເຮົາຈະເຂົ້າສະໜິດໃນພະອົງໃນດ້ານຕ່າງໆ, ບໍ່ວ່າຈະເລື່ອງການອະທິຖານ, ບໍ່ວ່າຈະເປັນເລື່ອງການອ່ານພະຄຳ ແລະ ການນະມັດສະການພະອົງ. ເຮົາຊິມາເບິ່ງ ພີ່ນ້ອງ, ຄວາມຈຳເປັນອັນທີສອງ, ຄວາມຈຳເປັນປະການທີສອງ ພີ່ນ້ອງ, ທີ່ຈະຮື້ຟື້ນຫົວໃຈແຫ່ງການຮັບໃຊ້ຂອງເຮົາຂຶ້ນໃໝ່ໄດ້ນັ້ນ, ຄວາມຈຳເປັນອັນທີສອງ, ເຮົາຈະຕ້ອງເຂົ້າໃຈນ້ຳພະໄທຂອງພະເຈົ້າ. ຢູ່ໃນໂຍຮັນບົດທີ 6 ພີ່ນ້ອງ, ຂໍ້ 38 ຫາ 40. ໂຍຮັນບົດທີ 6 ຂໍ້ທີ 38 ຫາ 40 ນີ້ໄດ້ກ່າວໄວ້ຢ່າງຊັດເຈນ. ພະເຢຊູຄຣິດເຈົ້າບອກວ່າພະອົງໄດ້ເຂົ້າມາໃນໂລກນີ້ ບໍ່ໄດ້ເຮັດຕາມພະປະສົງ ຫຼື ຕາມໃຈພະອົງເອງ, ແຕ່ເຮັດຕາມນ້ຳພະໄທຂອງພະບິດາເຈົ້າຜູ້ຊົງໃຊ້ພະອົງມາ. ນ້ຳພະໄທຂອງພະບິດາເຈົ້າທີ່ໃຊ້ພະອົງມາຄືມາເພື່ອຫຍັງ? ມາເພື່ອໄຖ່ບາບມະນຸດ, ມາເພື່ອຊ່ວຍມະນຸດໃຫ້ຫຼຸດພົ້ນຈາກບາບກຳ. ເພາະສະນັ້ນ ພີ່ນ້ອງ, ຢາກເຫັນຄົນທັງຫຼາຍນີ້ມາເຖິງການຖິ້ມໃຈເກົ່າເອົາໃຈໃໝ່ເນາະ. ສະນັ້ນ ພະເຢຊູຄຣິດເຈົ້ານີ້ມາຢາກເຫັນຄົນທັງຫຼາຍນີ້ກັບໃຈ, ມາຖິ້ມໃຈເກົ່າເອົາໃຈໃໝ່, ຮັບເຊື່ອໃນອົງພະເຢຊູຄຣິດເຈົ້າ, ເຊື່ອໃນຂ່າວປະເສີດ. ເພາະນັ້ນ ຫົວໃຈຂອງເຮົາກັບຫົວໃຈພະເຢຊູນີ້ເໝືອນກັນບໍ່ ພີ່ນ້ອງ? ຄວາມຕ້ອງການຂອງເຮົາກັບຄວາມຕ້ອງການພະເຢຊູນີ້ເໝືອນກັນບໍ່ ໃນຖານະເປັນຄຣິສຕຽນ? ເຖິງວ່າເຮົາມີຄວາມຕ້ອງການ, ແຕ່ຖ້າເຮົາບໍ່ມີໄຟນະ ພີ່ນ້ອງ, ຖ້າເຮົາບໍ່ມີຄວາມສະໜິດກັບພະອົງ, ເຮົາບໍ່ໄດ້ຮັບການຟື້ນຟູຈາກພະອົງນີ້, ເຮົາອ່ອນແອ, ເຮົາກໍບໍ່ສາມາດທີ່ຈະເຮັດໃຫ້ນ້ຳພະໄທຂອງພະເຈົ້າສຳເລັດໃນຊີວິດຂອງເຮົາ. ເພາະຫຍັງ ພີ່ນ້ອງ? ງານຂອງພະເຈົ້ານັ້ນ ພະຄຳພີບອກແລ້ວເດ້ ໃນຕອນຂໍ້ທີ 1 ນະ ວ່າຖ້າແຍກຈາກພະອົງ ເຮົາບໍ່ສາມາດເຮັດສິ່ງໃດໄດ້ເລີຍ. ເຮົາບໍ່ສາມາດເກີດຜົນໄດ້, ແມ້ແຕ່ຈະດຳເນີນຊີວິດໃຫ້ຖືກຕ້ອງຕາມນ້ຳພະໄທຂອງພະເຈົ້າ ກໍບໍ່ສາມາດເຮັດໄດ້ ພີ່ນ້ອງ, ດ້ວຍກຳລັງຂອງເຮົາ. ເມື່ອເຮົາເຂົ້າສະໜິດໃນພະອົງ, ເຮົາຮູ້ຈັກພະຄຳຂອງພະເຈົ້າ, ພະວິນຍານບໍລິສຸດເຈົ້າຊິຊ່ວຍເຮົາເນາະ, ບໍ່ແມ່ນດ້ວຍກຳລັງຂອງເຮົາເອງ. ເພາະສະນັ້ນ ພີ່ນ້ອງ ພະເຈົ້າຢາກເຫັນຫຍັງ ພີ່ນ້ອງ? ຢາກເຫັນຜູ້ທີ່ຖິ້ມໃຈເກົ່າເອົາໃຈໃໝ່ນີ້ ເຕີບໃຫຍ່ໃນພະເຢຊູຄຣິດເຈົ້າ, ເຕີບໃຫຍ່ໃນຄວາມເຊື່ອ. ເຊື່ອພະເຢຊູແລ້ວ ມັນຕ້ອງມີຂະບວນການໃນການເຕີບໂຕ ພີ່ນ້ອງ. ເໝືອນກັບຄົນເກີດມາ, ພໍ່ແມ່ກໍຢາກເຫັນລູກນີ້ເຕີບໃຫຍ່ຂຶ້ນ. ສະນັ້ນ ພີ່ນ້ອງ, ພະເຢຊູຄຣິດເຈົ້າຢາກເຫັນຄຣິສຕຽນທີ່ເກີດໃໝ່, ທີ່ບັງເກີດໃໝ່, ທີ່ເຊື່ອໃນອົງພະເຢຊູຄຣິດເຈົ້ານີ້ ເຕີບໃຫຍ່ຂຶ້ນ, ເຕີບໃຫຍ່ຂຶ້ນ. ບໍ່ຢູ່ບ່ອນເກົ່າ ພີ່ນ້ອງ. ຮູ້ຈັກພະອົງຫຼາຍຂຶ້ນ, ເຂັ້ມແຂງຫຼາຍຂຶ້ນ, ສາມາດຮັບໃຊ້ພະເຈົ້າເກີດຜົນໄດ້, ສາມາດມີໄຊຊະນະຕໍ່ຜີມານຊາຕານ, ສິ່ງຊົ່ວຮ້າຍ, ມີໄຊຊະນະຕໍ່ເນື້ອໜັງ, ຕໍ່ຄວາມບາບ. ອັນນີ້ຄືສິ່ງທີ່ພະເຈົ້າຕ້ອງການ. ຢາກເຫັນຄຣິສຕຽນເຕີບໃຫຍ່, ຜູ້ທີ່ເຊື່ອ ບໍ່ແມ່ນຢູ່ບ່ອນເກົ່າເນາະ ພີ່ນ້ອງ. ຖ້າຢູ່ບ່ອນເກົ່າເປັນບັນຫາ. ຄືພີ່ນ້ອງຜູ້ມີຄອບຄົວ ມີລູກ ແລະ ຖ້າລູກພີ່ນ້ອງໃຫຍ່ເກີດມາຫຼາຍປີສ່ຳເກົ່າ ເຮັດຫຍັງບໍ່ເປັນ ກໍເປັນພາລະຂອງຄອບຄົວ ພີ່ນ້ອງ, ເປັນພາລະຂອງຄົນອື່ນເນາະ, ຊ່ອຍຕົວເອງບໍ່ໄດ້. ສະນັ້ນ ຊີວິດຄຣິສຕຽນເຊັ່ນດຽວກັນ ພີ່ນ້ອງ, ຖ້າເຮົາບໍ່ເຕີບໃຫຍ່ໃນພະຄຣິດ ເຮົາຈະເປັນພາລະຂອງພີ່ນ້ອງໃນຄຣິສຕະຈັກ. ມີຫຍັງກໍບໍ່ຮູ້, ມີຫຍັງກໍບໍ່ຈັກເນາະ, ແນວໃດກໍບໍ່ສາມາດຮັບໃຊ້ໄດ້, ບໍ່ສາມາດເກີດຜົນ. ສະນັ້ນ ພະອົງບໍ່ໄດ້ພຽງແຕ່ໃຫ້ເຮົາເປັນແບບນັ້ນ ພີ່ນ້ອງ, ແຕ່ພະອົງຢາກເຫັນເຮົາເຕີບໃຫຍ່. ພະອົງຢາກເຫັນຜູ້ທີ່ເຊື່ອນີ້ ພີ່ນ້ອງ ເກີດຜົນຫຼາຍເນາະ, ຢູ່ໃນພະຄຳທີ່ເຮົາອ່ານນຳກັນ, ເພື່ອເຈົ້າທັງຫຼາຍຈະເກີດຜົນຫຼາຍ ບາງທີວ່າ ແລະ ເຈົ້າຈຶ່ງເປັນສາວົກແທ້ຂອງເຮົາ. ສະນັ້ນ ພີ່ນ້ອງຄຣິສຕຽນນັ້ນຈຳເປັນຕ້ອງເກີດຜົນ. ເກີດຜົນອັນທີໜຶ່ງ ຄືເກີດຜົນໃນດ້ານການດຳເນີນຊີວິດ ພີ່ນ້ອງ, ມີການປ່ຽນແປງ, ມີໄຊຊະນະໃນຊີວິດ, ໂດຍສະເພາະໄຊຊະນະຕໍ່ສິ່ງບໍ່ດີຕ່າງໆ, ຕໍ່ຜີມານຊາຕານ, ຕໍ່ຄວາມບາບ. ມີຫຍັງ ພີ່ນ້ອງ? ເກີດຜົນໃນດ້ານການຮັບໃຊ້, ໃນການປະກາດເທດສະໜາສັ່ງສອນ, ໃນການຢ້ຽມຢາມ ແລະ ວຽກງານອື່ນໆ. ສະນັ້ນພີ່ນ້ອງ, ພະເຈົ້າຕ້ອງການຢາກເຫັນອັນນີ້ທີ່ເກີດຂຶ້ນໃນຊີວິດຄຣິສຕຽນເນາະ. ເພາະສະນັ້ນພີ່ນ້ອງ, ເຮົາຊິມາເບິ່ງຢູ່ໃນພະຄຳເອເຟໂຊບົດທີ 4 ຂໍ້ 13 ເຖິງ 16 ເຊັ່ນດຽວກັນເນາະ, ໄດ້ເວົ້າກ່ຽວກັນ ຈົນກວ່າເຮົາທຸກຄົນຈະເປັນຜູ້ໃຫຍ່ເຕັມສ່ວນ, ຈະບໍ່ເປັນເດັກນ້ອຍອີກຕໍ່ໄປ, ຖືກພັດໄປມາຕາມລົມປາກແຫ່ງຄຳສັ່ງສອນທຸກຢ່າງ. ພີ່ນ້ອງເຫັນເດັກນ້ອຍບໍ່? ເຂົາຕົວະນັ້ນຕົວະນີ້ກໍເຮັດຕາມ. ເປັນຫຍັງຄຣິສຕຽນເຮົາຈຶ່ງຫຼົງໄປນຳຄຳສອນປອມ, ຄຳສອນຕົກຂອບ? ເປັນຫຍັງຄຣິສຕຽນຈຶ່ງໃຫ້ອິດທິພົນຂອງຄ່ານິຍົມຂອງໂລກມາເໜືອຊີວິດຕົວເອງ, ມາເໜືອພະຄຳຂອງພະເຈົ້າ? ເພາະຍ້ອນເຮົາຍັງບໍ່ໄດ້ເຕີບໃຫຍ່ໃນພະຄຣິດ ພີ່ນ້ອງ. ເປັນຫຍັງເຮົາບໍ່ເຕີບໃຫຍ່ໃນພະຄຣິດ? ເພາະວ່າເຮົາບໍ່ໄດ້ເຂົ້າສະໜິດກັບພະອົງ. ເພາະສະນັ້ນພີ່ນ້ອງ, ຊີວິດຂອງເຮົາເຕີບໃຫຍ່ຂັ້ນໃດແລ້ວ? ຫຼືຍັງເປັນເບບີຢູ່ພີ່ນ້ອງ? ໃຜເວົ້າຫຍັງກໍເຊື່ອໄປເບິດເນາະ, ເຫັນຫຍັງມາກໍເອົາເບິດ. ພີ່ນ້ອງ, ຕຳແໜ່ງເປັນສິ່ງໜຶ່ງທີ່ສຳຄັນ, ແຕ່ສິ່ງທີ່ສຳຄັນທີ່ສຸດຄືຄວາມເຊື່ອເຮົາກັບພະຄຣິດ ພີ່ນ້ອງ, ຄືການເຕີບໃຫຍ່ໃນພະຄຣິດ ເພື່ອເຮົາຈະສາມາດດຳເນີນຊີວິດຢ່າງມີໄຊຊະນະ ແລະ ຖືກຕ້ອງຕາມພະປະສົງຂອງພະອົງ. ປະການສຸດທ້າຍພີ່ນ້ອງ, ຮື້ຟື້ນຫົວໃຈແຫ່ງການຮັບໃຊ້ ປະການທີສາມ, ປະການສຸດທ້າຍ, ຄວາມຈຳເປັນປະການທີສາມ, ເຮົາຕ້ອງເຂົ້າໃຈວິທີການຮັບໃຊ້. ໄດ້ພີ່ນ້ອງ, ເຂົ້າໃຈວິທີການຮັບໃຊ້ເນາະ. ຢູ່ໃນພະຄຳຂອງພະເຈົ້າ ເອຊາຍາບົດທີ 6 ຂໍ້ທີ 8 ພະເຈົ້າຖາມເອຊາຍາວ່າ ເຮົາຈະໃຊ້ຜູ້ໃດໄປ? ຜູ້ໃດຈະນຳເອົາຖ້ອຍຄຳຂອງເຮົາໄປກ່າວແທນເຮົາ? ເພິ່ນຕອບວ່າ ຂ້ານ້ອຍຢູ່ທີ່ນີ້ດຽວນີ້, ຂໍໃຊ້ຂ້ານ້ອຍໄປເຖີດ. ພີ່ນ້ອງທີ່ຮັກ, ແນ່ນອນງານຮັບໃຊ້ພະເຈົ້ານີ້ ໜຶ່ງນີ້ແມ່ນພະເຈົ້າ, ສອງຄົນ ພີ່ນ້ອງ ຈັ່ງເກີດຜົນ. ພະເຈົ້າເປັນຜູ້ທຳງານ, ແຕ່ທຳງານຜ່ານຄົນ, ຄົນກໍສຳຄັນ. ຫຼາຍຄົນວ່າບໍ່ກ່ຽວ, ໂອ້ ກ່ຽວແທ້ພີ່ນ້ອງ. ເບິ່ງໂລດໃນປະຫວັດສາດ, ໃນພະຄຳຂອງພະເຈົ້າ, ໃນອະດີດ, ນັບແຕ່ສະໄໝພະຄຳພີເດີມຮອດພະຄຳພີໃໝ່, ພະເຈົ້າໃຊ້ຄົນເບິດພີ່ນ້ອງ, ບໍ່ໄດ້ໃຊ້ແມວ. ແຕ່ຕ້ອງເປັນຄົນທີ່ມີຄຸນນະພາບ, ແຕ່ຕ້ອງເປັນຄົນທີ່ເຊື່ອຟັງພະຄຳພະເຈົ້າ, ເປັນຄົນທີ່ພ້ອມທີ່ຈະຮັບໃຊ້ພະເຈົ້າ, ພ້ອມທີ່ຈະປ່ຽນແປງແມ້ວ່າມີຂໍ້ບົກຜ່ອງ. ບໍ່ແມ່ນຢືນກະຕ່າຍຂາດຽວພີ່ນ້ອງ. ສະນັ້ນຮັບໃຊ້ພະເຈົ້ານີ້ ຮັບໃຊ້ຢູ່ໃສ? ຮັບໃຊ້ແນວໃດພີ່ນ້ອງເນາະ? ໜຶ່ງນີ້ຮັບໃຊ້ຢູ່ໃນຄຣິສຕະຈັກເນາະ, ໃນຊຸມຊົນຜູ້ທີ່ເຊື່ອ, ໃນການເທດສະໜາສັ່ງສອນໜູນໃຈຄົນທີ່ເຊື່ອເນາະ, ໃນການປະກາດຂ່າວປະເສີດ ແລະ ວຽກງານຕ່າງໆ ໃນທ່າມກາງຜູ້ທີ່ເຊື່ອ. ຄຣິສຕະຈັກອາດຈະມີຕົວອາຄານ ຫຼື ໃຊ້ສະຖານທີ່ໃດໜຶ່ງ. ຮັບໃຊ້ແບບໃດພີ່ນ້ອງ? ຮັບໃຊ້ເປັນທີມ. ເຮົາຊິເຫັນເອສຣາ, ເຫັນເນເຮມີ ໃນພະຄຳຂອງພະເຈົ້າພີ່ນ້ອງ. ເພິ່ນຮູ້ຈັກບໍລິຫານຈັດການເປັນທີມເນາະ, ເປັນທີມເດ້ເນາະ. ບໍ່ຊັ້ນນີ້ ຄັນເຮົາເຮັດຜູ້ດຽວເຮົາເມື່ອຍ ເຮົາທໍ້ເນາະ. ຖ້າເຮົາມີຄົນອື່ນ ມີເພື່ອນຮ່ວມທີມ, ແນ່ນອນຜູ້ໃຫ້ກຳລັງໃຈທີໜຶ່ງແມ່ນພະເຈົ້າ, ແຕ່ບໍ່ໄດ້ໝາຍຄວາມປະຕິເສດທີມ, ປະຕິເສດຄົນອື່ນບໍ່ໄດ້ເນາະພີ່ນ້ອງ. ມີຄົນຊ່ວຍເນາະ, ເຫັນບໍ່? ໂມເຊເນາະ, ເພິ່ນກໍຍັງຕ້ອງການຄົນອື່ນຍົກແຂນເພິ່ນຂຶ້ນເມື່ອສູ້ລົບ. ດັ່ງນັ້ນພີ່ນ້ອງ ທີມຈຶ່ງສຳຄັນ, ເຮົາຈະຕ້ອງກ້າວໄປດ້ວຍກັນ ແລ້ວຮັບໃຊ້ຕາມຂອງປະທານເນາະ, ຮັບໃຊ້ຕາມຂອງປະທານ ພີ່ນ້ອງທີ່ຮັກ. ສະນັ້ນຫົວໃຈແຫ່ງການຮັບໃຊ້ນີ້ ຖ້າເປັນຂອງປະທານທີ່ພະເຈົ້າໃຫ້ເຮົາ, ພະເຈົ້າຈະປະຄັບປະຄອງ, ຈະເຮັດໃຫ້ງານຮັບໃຊ້ຂອງເຮົານັ້ນປະສົບຄວາມສຳເລັດ ແລະ ສຳເລັດຢ່າງດີ ພີ່ນ້ອງ. ຢູ່ໃນພະຄຳຂອງພະເຈົ້າ, ຢູ່ໃນເອເຟໂຊບົດ 3 ຂໍ້ທີ 21 ມາຮັບໃຊ້ຢູ່ໃນຄຣິສຕະຈັກ ພີ່ນ້ອງ, ຖວາຍພະກຽດແກ່ພະເຈົ້າໃນຄຣິສຕະຈັກ ແລະ ໃນພະເຢຊູເນາະ. ຄຣິສຕະຈັກໝາຍຄວາມຊຸມຊົນຜູ້ເຊື່ອ. ສະນັ້ນພີ່ນ້ອງ, ຄຣິສຕະຈັກບໍ່ໄດ້ສົມບູນແບບ, ເຮົາອາດຈະມີຄວາມຄິດແຕກຕ່າງເນາະ, ມີບາງອັນແຕກຕ່າງ ພື້ນເພຕ່າງ, ແຕ່ໃຫ້ເຮົາຖືຄວາມສຳຄັນຂອງຄຣິສຕະຈັກ. ແລ້ວພະທຳໂລມບົດ 12 ຂໍ້ທີ 6 ເຖິງຂໍ້ທີ 8 ກໍໄດ້ກ່າວໄວ້ຢ່າງຊັດເຈນ ແລະ ລູກາບົດ 10 ຂໍ້ທີ 1 ເຖິງຂໍ້ທີ 2. ພະຄຳຂອງພະເຈົ້າບອກວ່າ ເຂົ້າທີ່ຈະກ່ຽວກໍຫຼາຍແທ້, ແຕ່ຄົນງານມີໜ້ອຍຢູ່. ເຫດສະນັ້ນເຈົ້າທັງຫຼາຍຈົ່ງພາວະນາອະທິຖານ ຫຼື ອ້ອນວອນຫາເຈົ້າຂອງນາ ເພື່ອຈຳຄົນງານມາໃນການເກັບກ່ຽວ. ພີ່ນ້ອງທີ່ຮັກ, ເຮົາຕ້ອງການຄົນຫຼາຍໃນການປະກາດຂ່າວປະເສີດ, ໃນການສັ່ງສອນ, ໃນການຮັບໃຊ້ພະເຈົ້າ, ເພື່ອໃຫ້ງານຂອງພະເຈົ້ານັ້ນເກີດຜົນ ແລະ ເກີດຜົນຫຼາຍ. ແຕ່ເມື່ອໃດກໍຢ່າ ພີ່ນ້ອງ, ຖ້າຫົວໃຈຂອງເຮົາຟໍ, ຫົວໃຈຂອງເຮົາທໍ້ນັ້ນ, ພະເຈົ້າກໍບໍ່ສາມາດທີ່ຈະໃຊ້ເຮົາໄດ້. ສະນັ້ນພະເຈົ້າຈຶ່ງບອກ, ໃຊ້ຜູ້ໃດກໍຢ່າ, ບອກວ່າຈົ່ງເດັດດ່ຽວ ແລະ ເຂັ້ມແຂງ. ຖ້າຜູ້ໃດທໍ້, ພະເຈົ້າກໍຈະໄປ ເຮັດໃຫ້ຟື້ນຂຶ້ນມາໃໝ່ສາກ່ອນເນາະ. ຄືເວລາເອລີຢາທໍ້ ພີ່ນ້ອງ ຄືພະເຈົ້າໃຊ້ໂຢຊວຍ ກໍບອກວ່າ ຈົ່ງເດັດດ່ຽວ ແລະ ເຂັ້ມແຂງ, ກ້າຫານ ແລະ ເຂັ້ມແຂງ. ສະນັ້ນ ພີ່ນ້ອງທີ່ຮັກທັງຫຼາຍ, ຮື້ຟື້ນຫົວໃຈແຫ່ງການຮັບໃຊ້. ອັນທີໜຶ່ງຄືຫຍັງ ພີ່ນ້ອງ? ຄວາມຈຳເປັນອັນທີໜຶ່ງ ເຮົາຕ້ອງເຂົ້າສະໜິດກັບພະເຈົ້າ. ທີສອງເດ້ ພີ່ນ້ອງ, ເຮົາຈະຕ້ອງເຂົ້າໃຈນ້ຳພະໄທພະເຈົ້າ. ສາມ, ເຮົາຕ້ອງຮູ້ວິທີການຮັບໃຊ້. ເຮົາຈຶ່ງຈະສາມາດກັບຄືນມາ ແລະ ເກີດຜົນໄດ້ ຖວາຍກຽດແກ່ພະອົງ. ໃຫ້ເຮົາອະທິຖານນຳກັນ. ພະເຈົ້າພະບິດາ ຜູ້ລູກໂມທະນາຂອບຄຸນພະເຈົ້າສຳລັບຖ້ອຍຄຳຂອງພະອົງທີ່ມາເຖິງຂ້ານ້ອຍ ແລະ ພີ່ນ້ອງທັງຫຼາຍທີ່ໄດ້ຍິນໄດ້ຟັງ. ຂໍພະເຢຊູເຈົ້າຊ່ວຍຂ້ານ້ອຍ ແລະ ພີ່ນ້ອງທຸກຄົນຈະຈື່ຈຳ ແລະ ນຳໃຊ້ໃນການດຳເນີນຊີວິດການຮັບໃຊ້ພະອົງ. ໃນພະນາມພະເຢຊູຄຣິດເຈົ້າ. ອາເມນ, ອາເມນ. ພະເຈົ້າອວຍພອນພີ່ນ້ອງທຸກທ່ານ.